ລິສັດຜະລິດໄຟຟ້າລາວມະຫາຊົນ EDL ເຈນ ຈັດກິດຈະກຳພົບປະກັບສື່ມວນຊົນລາວ ພ້ອມລົງຢ້ຽມຢາມເຂື່ອນໄຟຟ້ານ້ຳງື່ມ 1 ທີ່ເມືອງທຸລະຄົມ ແຂວງວຽງຈັນ. ໃນທ້າຍອາທິດທີ່ຜ່ານມາ, ບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື EDL ເຈນ ໄດ້ຈັດກິດຈະກຳພົບປະກັບສື່ມວນຊົນລາວ ໂດຍການເຂົ້າຮ່ວມຂອງຄະນະບໍລິຫານງານ EDL ເຈນ ແລະ ເຂື່ອນໄຟຟ້ານ້ຳງື່ມ 1 ໂດຍທ່ານ ດາວວຽງ ສຸນັນທະລາດ ຮອງຜູ້ອຳນວຍການໃຫຍ່ EDL ເຈນ ແລະ ທ່ານ ແລວເງິນ ຈັນທະບູລີ ຜູ້ອຳນວຍການເຂື່ອນໄຟຟ້ານ້ຳງື່ມ 1 ພ້ອມດ້ວຍພະນັກງານເຂົ້າຮ່ວມ. ການຈັດກິດຈະກຳໃນຄັ້ງນີ້ແມ່ນເພື່ອສົ່ງເສີມໃຫ້ສື່ມວນຊົນລາວມີຄວາມເຂົ້າໃຈຂຶ້ນຕື່ມກ່ຽວກັບການດຳເນີນງານ ແລະ ຄວາມຮັບຜິດຊອບຂອງ EDL ເຈນ ແລະ ເຂື່ອນໄຟຟ້ານ້ຳງື່ມ 1. ໃນກິດຈະກຳນີ້ EDL ເຈນ ໄດ້ນຳສະເໜີກ່ຽວກັບໂຄງການ ພ້ອມທັງເປີດໂອກາດໃຫ້ສື່ມວນຊົນໄດ້ສອບຖາມຂໍ້ມູນຕ່າງໆຢ່າງເປີດເຜີຍ, ໂດຍກິດຈະກຳທີ່ສຳຄັນແມ່ນການນຳພາສື່ມວນຊົນລົງຢ້ຽມຢາມເຂື່ອນໄຟຟ້ານ້ຳງື່ມ 1 ເຊິ່ງເປັນເຂື່ອນໄຟຟ້າແຫ່ງສຳຄັນຂອງ EDL ເຈນ. ໃນການຢ້ຽມຢາມຄັ້ງນີ້ໄດ້ມີການນຳສະເໜີວິດີໂອຂໍ້ມູນຫຍໍ້ຂອງ EDL ເຈນ ເພື່ອໃຫ້ສື່ມວນຊົນໄດ້ຮັບຂໍ້ມູນ, ໂດຍສະເພາະໃນດ້ານວຽກງານການຮັກສາສິ່ງແວດລ້ອມ. ເຂື່ອນໄຟຟ້ານ້ຳງື່ມ 1 ໄດ້ຮັບໃບຢັ້ງຢືນດ້ານການບໍລິຫານຈັດການດ້ານສິ່ງແວດລ້ອມ ຕາມມາດຕະຖານສາກົນ ISO 14001:2024 EMS ແລະ ໄດ້ຮັບການປັບປຸງເປັນເວີຊັນໃໝ່ລະຫວ່າງປີ 2017 ຫາປີ 2024. ນອກນີ້ໄດ້ມີການກວດກາຄຸ້ມຄອງສະພາບນ້ຳເປັນປະຈຳ, ການອະນຸລັກປົກປັກຮັກສາສັດນ້ຳບໍລິເວນເຂື່ອນ ດ້ວຍການສ້າງເຂດສະຫງວນທີ່ຢູ່ກ້ອງເຂື່ອນ ແລະ ການປັບປຸງສະພາບແວດລ້ອມບໍລິເວນເຮືອນຈັກເຂື່ອນໄຟຟ້ານ້ຳງື່ມ 1 ຜະລິດໄຟຟ້າເພື່ອຕອບສະໜອງກະແສໄຟຟ້າແກ່ພາກກາງ ແລະ ພາກເໜືອຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຜ່ານລະບົບສາຍສົ່ງໄຟຟ້າລາວ ລວມມີແຂວງບໍລິຄຳໄຊ, ຊຽງຂວາງ, ຫຼວງພະບາງ, ອຸດົມໄຊ, ຫຼວງນ້ຳທາ ແລະ ນະຄອນຫຼວງວຽງຈັນ. ສ່ວນທີ່ເຫຼືອແມ່ນຂາຍໃຫ້ແກ່ປະເທດເພື່ອນບ້ານ. ມາຮອດປັດຈຸບັນ, ໂຄງການເຂື່ອນໄຟຟ້ານ້ຳງື່ມ 1 ມີກຳລັງການຕິດຕັ້ງລວມທັງໝົດ 275 ເມກາວັດ, ສາມາດຜະລິດພະລັງງານໄຟຟ້າໄດ້ 1,040 ຈີກາວັດໂມງຕໍ່ປີ. ສຳລັບການຈັດກິດຈະກຳໃນຄັ້ງນີ້ ແມ່ນເພື່ອໃຫ້ສື່ມວນຊົນເຂົ້າໃຈກ່ຽວກັບຂະບວນການຜະລິດພະລັງງານຂອງໂຮງງານໄຟຟ້າ, ແຜນການພັດທະນາຂອງບໍລິສັດ, ການຄຸ້ມຄອງສິ່ງແວດລ້ອມທີ່ຍືນຍົງ ແລະ ວຽກງານການປະກອບສ່ວນຕໍ່ສັງຄົມທີ່ EDL ເຈນ ໄດ້ປະຕິບັດທີ່ຜ່ານມາ ແລະ ໃນຕໍ່ໜ້າ. EDL ເຈນ ໄດ້ຖືຢືນຢັນເຖິງຄວາມດຳເນີນຂອງບໍລິສັດທີ່ສອດຄ່ອງກັບນະໂຍບາຍການພັດທະນາສີຂຽວ ແລະ ຍືນຍົງຂອງລັດຖະບານ. ການລົງຢ້ຽມຢາມໃນຄັ້ງນີ້ ຈະຊ່ວຍໃຫ້ສື່ມວນຊົນສາມາດນຳສະເໜີຂ່າວສານທີ່ຖືກຕ້ອງ ແລະ ຄົບຖ້ວນ ກ່ຽວກັບບົດບາດຂອງບໍລິສັດໃນການປະກອບສ່ວນເຂົ້າໃນວຽກງານພະລັງງານໄຟຟ້າຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.